ຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ເມືອງອາດສະພັງທອງ ບ້ານສະພັງແກ້ວ ໃບອະນຸຍາດແຕ່ງດອງ ຫຼື ໃບນ້ຳຕານ ໃນວັນທີ 3 ເດືອນ 7 ປີ 2026 ອີງຕາມກົດໝາຍຄອບຄົວ ສະບັບປັບປຸງພາກທີ 2 ການໝັ້ນໝາຍສູ່ຂໍ ແລະ ການແຕ່ງດອງ ໝວດທີ 1 ແລະ ໝວດທີ 2 ສະບັບເລກທີ 5 ລົງວັນທີ 26 ກໍລະກົດ ປີ 2008 ອີງໃສ່ການຮ້ອງຂໍແຕ່ງດອງຄູ່ບ່າວສາວ ເຊິ່ງມີຄວາມມັກຮັກກັນມາກ່ອນ. ເຈົ້າໜ້າທີ່ທະບຽນຄອບຄົວຂອງບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດ ຈຶ່ງໄດ້ຕົກລົງເຫັນດີເຮັດໃບອະນຸຍາດແຕ່ງດອງໃຫ້ແກ່ທ້າວຄຳກ້ອນ ອາຍຸ 65 ປີ ອາຊີບເຮັດນາ ຢູ່ບ້ານກຸດແຂ້ ເມືອງອຸທຸມພອນ ແຂວງສະຫວັນນະເຂດ ຄືພໍ່ຕາຍແມ່ຕາຍເນາະ ໄດ້ແຕ່ງງານກັບນາງມາໄລທອງ ຄຳວົງສາ ອາຍຸ 52 ປີ ອາຊີບເຮັດນາ ຢູ່ບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດ ເປັນບຸດຕາຍເນາະ ພໍ່ຕາຍ ແລະ ນາງເລີດ ຜູ້ອາໄສຢູ່ນຳເນາະ ຜູ້ເປັນເອື້ອຍ ຢູ່ບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດ. ສະນັ້ນ ເຈົ້າໜ້າທີ່ທະບຽນບ້ານຈຶ່ງເຫັນດີຕົກລົງອະນຸຍາດໃຫ້ຄູ່ບ່າວສາວໄດ້ແຕ່ງດອງ ນັບຕັ້ງແຕ່ວັນທີ 3 ເດືອນ 7 ປີ 2026 ເນື້ອໃນການສູ່ຂໍເປັນເອກະພາບດັ່ງນີ້ເນາະ ຄ່າສິນສອດທັງໝົດແມ່ນ 15 ລ້ານກີບ ງົວໜຶ່ງໂຕ ໝູໜຶ່ງໂຕ ຄຳບໍ່ມີເນາະ ຄວາຍບໍ່ມີ ຂຶ້ນພ້ອມຕົວທ້າວມື້ນີ້ ຫຼືວ່າແຕ່ງງານໃນມື້ນີ້ ຕໍ່ເງິນ 8 ລ້ານກີບ ງົວໜຶ່ງໂຕ ໝູໜຶ່ງໂຕ ເງິນທີ່ຄ້າງໄວ້ແມ່ນ 7 ລ້ານກີບ. ໃນກໍລະນີຢ່າຮ້າງກັນ ຄ່າດອງທີ່ຝ່າຍຊາຍຍັງບໍ່ທັນໄດ້ມອບ ໃຫ້ຝ່າຍຍິງທົບທວນ ເວລາແຕ່ງດອງກັນເອົາຜົວເມຍນັ້ນ ຕ້ອງນຳມາປະຕິບັດໃຫ້ໝົດຕາມຈຳນວນ ກໍຄືຍັງຄ້າງງົວໂຕໜຶ່ງໃນມື້ນີ້ເນາະ. ຊັບເດີມຂອງຜົວ ມີເຮືອນໜຶ່ງຫຼັງ ນາໜຶ່ງທົ່ງ ງົວອີກຈຳນວນໜຶ່ງ ແລະ ລົດຈັກໜຶ່ງຄັນ. ຊັບເດີມຂອງເມຍແມ່ນຍັງບໍ່ທັນມີ. ບໍ່ມີຫຍັງ. ໜັງສືສັນຍາແຕ່ງດອງສະບັບນີ້ ໄດ້ເປັນຫຼັກຖານອັນສຳຄັນໃຫ້ແກ່ທັງສອງຝ່າຍ ແລະ ຮັບຮອງຄູ່ບ່າວສາວທັງສອງນີ້ໄດ້ເອົາກັນເປັນຕົ້ນໄປ. ຖ້າຫາກຜູ້ກ່ຽວຫາກມີການປະພຶດບໍ່ດີຕໍ່ສັງຄົມ ກໍຄືຄອບຄົວທາງເຖົ້າແກ່ ເຈົ້າໂຄດ ລຸງຕາ ຫຼື ເຈົ້າໜ້າທີ່ບ້ານເມືອງ ຈະຖືກຕັກເຕືອນຕາມຮີດຄອງ ແລະ ກົດລະບຽບກົດໝາຍຂອງບ້ານເມືອງຕາມຄວາມເໝາະສົມ. ໜັງສືອະນຸຍາດແຕ່ງດອງສະບັບນີ້ມີຜົນສັກສິດ ມີຜົນນຳໃຊ້ ແລະ ສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປເນາະ. ຖືກແລ້ວລະວ່າຄ່າດອງ ຄ່າດອງຫັ້ນ 15 ລ້ານ ງົວສອງໂຕ ງົວສອງໂຕ ງົວໂຕ ທໍ່ 8 ລ້ານ ໂຕໜຶ່ງ ຄ້າງໂຕໜຶ່ງເນາະ. ຖ້າຫາກໂຕນີ້ແລ້ວແມ່ນເອົາງົວສອງໂຕ 7 ລ້ານ. ງົວທີ່ມາມອບ ອັນນີ້ເອົາວັນທີໃດ? ເດືອນໃດມາມອບ? ງົວໂຕຊິມາມອບ ງົວໂຕຊິມາມອບຄືວັນທີ 2 ເອົາວັນທີໃດ ເດືອນໃດ? ເດືອນໃດ? ອອກພັນສາ ອອກພັນສາ ອອກພັນສາໄປແລ້ວ ອອກພັນສາ ເດືອນທີ 2 ເນາະ 2 ໄປ ພໍດີຫົວລົມອອກເນາະ. ໜ້າໜາວ ໜ້າ ໜາວ ແຕ່ບໍ່ເປັນຫຍັງ ໄດ້ຫົວລົມອອກ ແຮງດີແຫຼະ. ເອົາແປ້ງໃສ່ຈໍກັນເລີຍ. ຫຼາຍກໍດີແຫຼະ ອັນນີ້ເລີຍຂີ້ທ້ອງ ເລີຍຂີ້ມືໂລດ ບໍ່ໄດ້ແຈ້ງຫຍັງດອກ. ເອົາໃຫ້ແຕ່ລະຄົນ ແຕ່ລະຄົນໃຫ້ເບິດຫັ້ນ ຕ້ອງເບິ່ງຫັ້ນ ເອົາໄປໄຂ່ໄປຈອກກິນໂລດ. ເດັກໆ ສັນຫາຈຸ ອັນນີ້ກໍຈັບ ຄືກັນ ຈັບຢູ່ ຈັບຢູ່ ຈັບມັນໜຽວ ດີໃຈ ຈັບແທັກຊີແນ່. ດີໃຈ ດີໃຈໄດ້ຜົວໃໝ່ ດີໃຈໄດ້ຜົວໃໝ່ບໍ່ ດີໃຈໄດ້ຜົວໃໝ່ ເປັນຜູ້ສົມຊາດຫັ້ນ ເນາະ ຄືຜົວຂອງແທ້ ເອີຍ ສົມມາຄວນລູກເອີຍ ແມ່ນບ່າວສາວກໍແມ່ນທ້າຍປີຫົວປີໃດ ຕາມເບິ່ງນະ ທ່ານກໍບໍ່ຕີດອກແມ່ ບໍ່ຢາກ ລູກຈັກເຈົ້າແລ້ວ ເຊົາແລ້ວໄດ້ຂ້າຫຼິ້ນຂີ້ລະ ບອກພະຍາເລີຍວ່າ ຊາຍພະຍາແລ້ວຈະເອົາໄດ້ລູກນະ ມີເບົາ ລູກຫຼານກໍບອກພະຍາແລ້ວ ບໍ່ໃຫ້ເອົາລູກເຕົ້າເຖົ້າເລີຍ ເຈົ້າຢູ່ຫຼິ້ນຂີ້ຫຼິ້ນຫຽວບໍ່ ຂອງລູກຂອງເຕົ້າເນາະ ເຮົາເຖົ້າແລ້ວ ຖ້າແພດຫາໝໍເຂົາຊິຮ້າຍໄດ໋ ອາຍຸ 50 ປາຍມີລູກເຂົາຮ້າຍໄດ໋ ໄປຊິຮ້າຍລູກເຈົ້າໄດ້ ເວົ້ານີ້ໄດ໋ ມີ ມີເບົາເດີ ເຂົາເວົ້າໄດ້ເຖົ້າແລ້ວ ເຂົາເນາະ ມັນກ່ຽວເຂົາພີ້ ເຂົາພີ້ແມ່ ຜູ້ຮຽນ ເຂົາເວົ້າເຖົ້າແລ້ວບໍ່ແມ່ນ ສຽງດີ ໃຈເຂົາ ເຂົາຫົວໃຈເຂົາໄດ້ຢ້ານ ບໍ່ກ່ຽວກັບເຂົາ ບໍ່ກ່ຽວກັບເຮົາ ເປັນຜູ້ມ່ວນແທ້ ເຂົາເຮັດ ເຂົາເຮັດ ມັນບໍ່ແມ່ນເຮົາ ເຮົາຢູ່ແຕ່ເສັ້ນແຕ່ລະຢ່າງ ເສັ້ນໝົດນະ ຊື່ນະ ແລ້ວກໍເຫຼືອເສັ້ນເອົາໄວ້ ເສັ້ນໃສ່ ເອົາໄປໂຕມັນ ຢ່າງໃດດຳ ບໍ່ແມ່ນ ການແຕ່ງສະໄໝ ເພາະວ່າເວລາບາດນີ້ຖ້າວ່າບໍ່ຢູ່ນຳກັນເດ້ ສະບາຍ ປ້າຮັກສະໄໝກັນ ຍັງ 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 ເພາະວ່າຄືຄົນລຸງ ແລ້ວ ແລ້ວ ນີ້ຢູ່ໃນນີ້ແລ້ວ ໄປເຄຍລົງໃນນີ້ເບິດແລ້ວ ງົວມອບເດືອນ 12 ປີ 2026 ເດີ ງົວຕົວໜຶ່ງ ຮະ ເອົາງົວຕົວນີ້ໄດ໋ ງົວອີກນະ ເຂົ້າມັນແພງນະ ແມ່ນແລ້ວ ຕົວນັ້ນແຫຼະກະປ້າວ່າຫັ້ນແລ້ວ ຍັງມີ ຖ້າຕົວແລ້ວ ຖາມດອກ ມີຫຍັງແດ່ ຖາມ ຖາມເນາະ ສູນຫາຍຕົວແລ້ວ ທີ່ນັ້ນແຫຼະ ຖາມບໍ່ໄດ້ເລີຍ ເຈົ້າຖາມດອກ ໄປຕາມຂັ້ນຕອນ ຖາມຊາຍມີຫຍັງແດ່ຢາກຖາມ ຖາມຍິງມີຫຍັງແດ່ຢາກເວົ້າ ຖາມເອງດອກ ມີຫຍັງຖາມເພິ່ນເດີ ເພິ່ນເສຍທີ່ໄດ້ ວ່າລົງມາເຖິງຈຸດນີ້ບໍ່ໄດ້ເລີຍ ເອີຍ ຮຽບຮ້ອຍ ບໍ່ຕ້ອງຫ່ວງ ອັນນີ້ສົ່ງຄືນເຈົ້າພໍ່ແມ່ເນາະ ເອື້ອຍຫັ້ນແຫຼະ 5 ແສນ ເອີຍ ຄືບໍ່ສົ່ງໃຫ້ເອງຈັກລ້ານໜຶ່ງແດ່ ພໍດີບໍ່ປ່ຽນ ອ້າວ ສົ່ງບໍ່ໄດ້ເລີຍ 7-8 ລ້ານເນາະ ຊ້ຳຊິກິນແລ້ວ ໂອ້ ຖ້າທ່ານເຖົ້າເລາະເດີ ລາວບໍ່ມາບອກລາວ ສອງໃບ ລະຄົນໃຫຍ່ ໃຫ້ໃຜ ໃສ່ນີ້ ບໍ່ ກໍໃສ່ນີ້ກໍໃສ່ນີ້ ໃສ່ນີ້ ຢູ່ນີ້ເລີຍ ທີ່ພໍ່ເວົ້າ ເອົາ ເອົາໄປ ໃຫ້ສົ່ງຄືນ ເຂົ້າມາບ້ານ ມາບໍ່ໄດ້ ເອົາໄປສາມເນາະ ໃສ່ ໃສ່ຕົວນີ້ເລີຍສະບາຍເນາະ ເຂົ້າມັນຍ່າງບໍ່ໄດ້ ເຂົ້າຍ່າງບໍ່ໄດ້ ເຂົ້າຖົງໃສ່ຍາກ ປານມາຫາລາວ ຢາກໃຫ້ເອົາມາ ວ່າລາວມີຫຍັງໃຫ້ເວົ້າບໍ່ ແນ່ ອ້າວ ມາ ມາດີບໍ່ ສັ້ນທາງໃນເດີພໍ່ເດີ ພໍ່ລະ ມາ ມາດີ ມາດີ ເດີ ນີ້ໄດ້ ນີ້ໄດ້ບໍ່ ມາພີ້ ມາພີ້ ເຈົ້າ ໄປແລ້ວ ໄປແລ້ວ ເຊໂນ ມາແຕ່ຫົວ ຫົວ ມາແຕ່ຫົວ ຫົວ ສອງໃບນີ້ ໃສ່ສອງໃບຫັ້ນແຫຼະ ເຈົ້າກໍໃບໜຶ່ງ ຂ້ອຍກໍໃບໜຶ່ງ ບໍ່ໄດ້ເຮັດໃບດຽວ ສອງໃບ ຄົນລະໃບ ມີແນວຂຶ້ນມາເດ້ເນາະ ຍາຍເອົາ ເອົາແຕ່ເອີ ດາໂລຢູ່ ນີ້ຍາຍກໍຢູ່ໃນຫັ້ນແລ້ວ. ໄດ້ ເຮົາຄູ່ກັນກໍໄດ້ເນາະ ເຮົາຄູ່ກັນກໍໄດ້ ໄປເປັນກິດເລີຍ ປີນີ້ຊິໄດ້ ມັນໄປເລື້ອຍໆ ມັນເກີດໄດ້ກິນຊະນີ້ ເນາະ ບໍ່ເຄີຍ ບໍ່ເຄີຍ ນີ້ແຫຼະ ກ່ອນ ບັດນີ້ບໍ່ ໄດ້ ເຂົາເອີ້ນເຈົ້າວ່າທາງນີ້ ວ່າຊັ້ນ ທາງນີ້ກໍໄດ້ ໄດ້ ຖືວ່າມາຮອດແຕ່ເຊົ້າເຕີບ ຈະໄດ້ສອງເຂີຍແລ້ວເດີບາດນີ້ ຂໍເລີຍໄປຍັງມື້ນີ້